ສະບາຍດີ, ຂ້າພະເຈົ້າຊື່ ກຽງໄກ ອຸມວົງ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການພິມບັດເຊີນເນາະ, ເຮັດແນວໃດ ເພື່ອເມື່ອເຮົາມີແຂກຫຼາຍໆຄົນ ທີ່ເຮົາຈະພິມໃສ່ແຕ່ລະຊອງ ແຕ່ລະຊອງນີ້ ໂອ້ ເປັນການຍາກລຳບາກເນາະ. ເພາະສະນັ້ນ ຂ້າພະເຈົ້າມີວິທີທີ່ງ່າຍໂດຍນຳໃຊ້ Word ເນາະ ແລະ ສິ່ງທີ່ເຮົາກຽມນີ້ ກ່ອນທີ່ຈະພິມບັດເຊີນ ຢູ່ຂໍ້ມູນສອງແນວຫຼັກໆດ້ວຍກັນເນາະ. ໜຶ່ງ ກຽມຊອງໄວ້ເນາະ, ຮູບແບບຊອງໄວ້ ນີ້ ຮູບແບບຊອງອັນນີ້ ນີ້ເນາະ ຮູບແບບຊອງ. ຫຼັງຈາກນັ້ນ ຂ້າພະເຈົ້າຈະແນະນຳວິທີການຕັ້ງຊອງຕື່ມອີກ. ຕໍ່ໄປ ລາຍຊື່ເນາະ, ລາຍຊື່ແຂກທີ່ຖືກເຊີນເນາະ. ນີ້ພວກທ່ານຈະພິມຢູ່ໃນ Excel ກໍໄດ້ ຫຼືວ່າພິມຢູ່ໃນ Word ກໍໄດ້ເນາະ, ແຕ່ Excel ຈະສະດວກໃນການພິມ ເພາະວ່າມີຕາຕະລາງຢູ່ແລ້ວເນາະ. ແລະ ຕາຕະລາງນີ້ຈະບໍ່ໃສ່ຫົວຂໍ້ເລື່ອງຄືແນວນີ້. ຖ້າເຮົາພິມນີ້ໃສ່ນີ້ ບໍ່ໃສ່ເລື່ອງຢູ່ແຖວນີ້ວ່າແຂກກ່ຽວກັບຫຍັງ ກັບຫຍັງນີ້ ບໍ່ໃສ່ເນາະ, ໃຫ້ມີແຕ່ຕາຕະລາງຊື່ໆເນາະ ພ້ອມດ້ວຍລາຍຊື່ແຕ່ລະບລັອກ ແຕ່ລະບລັອກນີ້. ເປັນຫຍັງຂ້າພະເຈົ້າຈຶ່ງແຍກຄຳນຳໜ້າ ແຍກຊື່ ແຍກນາມສະກຸນ? ເພາະວ່າການທີ່ແຍກນີ້ ເມື່ອເຮົາເອົາເຂົ້າຢູ່ໃນຊອງບັດເຊີນແລ້ວ ແຕ່ລະຊອງ ລາຍຊື່ແຕ່ລະທ່ານ ແຕ່ລະທ່ານ ໃຫ້ມັນສ່ຳກັນເບິດ ຢູ່ຕຳແໜ່ງດຽວກັນເບິດເນາະ. ເພາະສະນັ້ນ ຂ້າພະເຈົ້າຈຶ່ງແຍກໄປແຕ່ລະປະເພດ ຄືຄຳນຳໜ້າ ຊື່ ນາມສະກຸນ ແລະ ໝາຍເຫດເນາະ. ເຮົາມາເບິ່ງເລີຍເນາະ ວິທີການ. ກ່ອນອື່ນເຮົາມາຕັ້ງເນາະ, ມາຕັ້ງໜ້າຊອງກ່ອນ. ເຮົາຄລິກເຂົ້າ Word ຕັ້ງໜ້າຊອງໃຫ້ເຂົ້າມາຢູ່ທີ່ນີ້ເນາະ, ນີ້ ເຂົ້າມາຢູ່ Layout ເນາະ, ຄລິກເຂົ້າ Layout ປຶບ ແລ້ວເຂົ້າມາ Size ເນາະ, ເຂົ້າມາ Size ມາເລືອກຂະໜາດຂອງຊອງ. ໂຕນີ້ແມ່ນຊອງ Envelope ເນາະ, ຊອງ ໃນຂ້າພະເຈົ້າອາດຈະມາເລືອກເອົາຊອງຂະໜາດທົ່ວໄປກ່ອນນີ້ ຂະໜາດ 10 ເນາະ .48 ຄູນ 24.3 ຊັງຕີເນາະ, ຊອງໂຕນີ້ ນີ້ ໂຕນີ້ແມ່ນຊອງຂາວທົ່ວໄປໄດ໋ ນີ້ຂະໜາດເນາະ. ຫຼືພວກທ່ານຈະມາເລືອກນີ້ ເລືອກ 11 ຄູນ 22 ນີ້ກໍໄດ້ ແລ້ວແຕ່. ເມື່ອເຮົາຮູ້ຈັກວິທີການເລືອກຊອງແລ້ວເນາະ ເຮົາມາເລືອກ 10 Envelope 10 ນີ້. ເມື່ອເຮົາເລືອກເຫັນວ່າຊອງເຮົານີ້ເປັນທາງຕັ້ງເນາະ, ເຮົາປັບ ສ່ວນໃນຊອງຈະເປັນທາງນອນເນາະ, ປັບມາທາງນອນ. ໂອເຄ ຫຼັງຈາກໄດ້ຊອງທາງນອນແລ້ວ ຂອບທີ່ເຮົາຈະຂຽນຕົວໜັງສືນີ້ ນີ້ເນາະ, ເຫັນວ່າມັນຫຍັບຢູ່ໃນໄດ້ນີ້ ຂອບຊຸມນີ້ ເຮົາສາມາດຕູດໄດ້ນະ, ຕູດຂຶ້ນຈັກໜ້ອຍ. ເມື່ອນີ້ກໍຕູດຈັກໜ້ອຍ. ໂອເຄ ເຮົາມາພິມໃສ່ ປັບມັນຢູ່ກາງ, ເລືອກຟອນ ຟອນທີ່ເອົາສີງາມໆໃນຄຳວ່າບັດເຊີນເນາະ, ອາດຈະມີຟອນໜຶ່ງບົວທອງນີ້ງາມເລີຍ ເໝາະສົມແກ່ການພິມບັດເຊີນນັ້ນ. ບັດເຊີນ ໂອເຄ ບັດເຊີນ ມາປັບຂະໜາດຂອງຟອນໃຫ້ປະມານ 36 ເນາະ. ມາຕົບແຕ່ງຟອນຕື່ມອີກ ໃຫ້ມັນມີເອຟເຟັກຈັກໜ້ອຍ ມີສະໂຕກຂຶ້ນງາມໆຈັກໜ້ອຍ. ໂອເຄ ເອົາຕົວນີ້ເນາະ ບັດເຊີນ ຫຼັງຈາກນັ້ນກົດ Enter ລົງມາ. ແຖວນີ້ເນາະ ແມ່ນແຖວທີ່ເຮົາຈະໃສ່ຊື່ ນາມສະກຸນ ພ້ອມດ້ວຍໝາຍເຫດ ຫຼືວ່າພ້ອມດ້ວຍຄອບຄົວ ພ້ອມດ້ວຍຄວາມຮັກຕ່າງໆ ໃຫ້ມາປັບບ່ອນນີ້ອີກ. ໃຫຍ່ໂພດ ໃຫ້ປະມານຢູ່ 26 ກໍໄດ້ເນາະ. ເອົາ ເຮົາປັບໄດ້ຕຳແໜ່ງແລ້ວເນາະ ເຮົາມາເຂົ້າ Mailing ນີ້ Mailing ອີກ Mailing ຕໍ່ໄປດ້ວຍການເລືອກ Select ນີ້ ອ່ານວ່າຈັ່ງໃດນີ້ Select Recipient ເນາະ ປຶບ ປະມານນີ້ ມັນຊິໃຫ້ເຮົາເລືອກເນາະ ໃຫ້ເຮົາເລືອກ ພາະວ່າເຮົາມີລິດຢູ່ແລ້ວ ເຮົາຈະນຳໃຊ້ຄຳສັ່ງທີ່ວ່າ use an existing list ເນາະ ກົດຕົວນີ້ ຕົວທີສອງນີ້ ປຶບ ບັດນີ້ມາເບິ່ງບັດນີ້ ເມື່ອເລືອກມາໃນນີ້ແລ້ວ ໄຟລ໌ທີ່ເຮົາເຊບມື້ໜຶ່ງນີ້ ເອົາໄວ້ໃສ່ຂໍ້ມູນທີ່ເຮົາເຊບປະໄວ້ຫັ້ນ ໝາຍເຖິງວ່າເອກະສານເຮົາກຽມລາຍຊື່ຫັ້ນ ຂ້າພະເຈົ້າເຊບໃນຄອມນີ້ມື້ໜຶ່ງ ຂ້າພະເຈົ້າເຊບໃນເດັສທັອບເນາະ ໃນເດັສທັອບໜ້າຈໍ ໂດຍພິມໄວ້ວ່າຢູ່ໃນໂຟນເດີບັດເຊີນ ຫາຄຳວ່າບັດເຊີນ ນີ້ ພິມບັດເຊີນນີ້ ອັນນີ້ແມ່ນໄຟລ໌ລາຍຊື່ ຄລິກໃສ່ ກົດໂອເພັນເນາະ ໂອເຄ ຫຼັງຈາກນັ້ນບັດນີ້ ເຮົາເຂົ້າມາແລ້ວ ຂໍ້ມູນເຮົາເຂົ້າມາແລ້ວ ເຮົາຈະມາເລືອກສິ່ງທີ່ເຮົາຕ້ອງການເອົາມາບັດນີ້ ປຶບ ມາເຂົ້າ Insert Merge Field ຈະມີລຳດັບ ລຳດັບເຮົາບໍ່ຕ້ອງການ ເຮົາບໍ່ຄລິກໃສ່ ຄຳນຳໜ້າ ໂອເຄ ຄຳນຳໜ້າແມ່ນເຮົາຕ້ອງການແຫຼະ ເພາະວ່າທ່ານນາງ ຫຼືວ່າທ່ານຕ່າງໆ ນີ້ ຄຳນຳໜ້າມາແລ້ວ ອີກຄຳນຳໜ້າມີອີກ ຊື່ ຄລິກຊື່ ນາມສະກຸນ ປຶບ ນາມສະກຸນ ໝາຍເຫດ ປຶບ ໝາຍເຫດ ໂອເຄ ເອົາໄດ້ແລ້ວເນາະ ພຣີວິວເບິ່ງເນາະ ປຶບ ເດ້ ມາແລ້ວ ເຮົາມາປ່ຽນຟອນໃໝ່ເນາະ ການປ່ຽນຟອນ ຄຸມສີຊຸມນີ້ເນາະ ປ່ຽນຟອນ ຟອນບໍ່ງາມ ເອົາບົວທອງຄືກັນບໍ່? ເອົາເປັນເພັດສະຫຼາດກໍໄດ້ເນາະ ເປັນເພັດສະຫຼາດນະ ເອົາໃຫຍ່ໂພດ ເອົາປະມານ 24 ນະ ເອົາຟອນ 24 ໃຫ້ເຮົາພຣີວິວເບິ່ງ ກົດພຣີວິວເນາະ ເບິ່ງ ເຮົາສັງເຫັນວ່າຫຍັງນີ້ ເຫັນວ່າຊື່ຕິດກັນນະ ຊື່ນາມສະກຸນຕິດກັນພ້ອມຄູ່ຮັກ ເພາະສະນັ້ນເຮົາມາປັບມັນອີກ ປັບໃຫ້ມັນມີຄວາມຫ່າງ ໄລຍະວ່າງເນາະ ເຂົ້າພຣີວິວຄືເກົ່າໃນການປັບ ເປີດພຣີວິວປຶບ ເຮົາມາຕິກຢູ່ນີ້ເນາະ ໄລຍະວ່າງມັນ ປຶບ ມັນໜຶ່ງ ຊື່ໄລຍະວ່າງຈັກໜ່ອຍ ປຶບ ນາມສະກຸນກັບໝາຍເຫດໄລຍະວ່າງອີກ ປຶບ ມັນໜຶ່ງເນາະ ເອົາໄປເປັນສີໃໝ່ຊະ ຕົວນີ້ ເປັນສີດຳຊະເນາະ ໂອເຄ ພຣີວິວເບິ່ງຜົນງານເຮົາບັດນີ້ ປຶບ ເດ້ ເອົາໄດ້ມາແລ້ວເນາະ ເພາະສະນັ້ນໃນຕົວນີ້ເນາະ ສິ່ງທີ່ເຮົາພິມມື້ໜຶ່ງນີ້ເນາະ ໃນຕາຕະລາງຂໍ້ມູນເຮົານີ້ມີຈັກຄົນ ເຮົາສາມາດມາເລືອກຢູ່ນີ້ເບິ່ງ ທັງໝົດນີ້ມີ 26 ຄົນນີ້ ເຮົາບໍ່ຈຳເປັນຕ້ອງມາພິມ 26 ຄົນເຂົ້າໜ້າຊ່ອງບາດດຽວດອກເນາະ ເຮົາສາມາດເບິ່ງພຣີວິວເບິ່ງ ເນັກເບິ່ງແຕ່ລະຄົນນະເນາະ ນີ້ ນີ້ ເນາະ ນະ ໂອເຄ ອັນນີ້ຫຼັງຈາກແລ້ວ ເມື່ອຕ້ອງການປິ່ນ ຖ້າເຮົາກົດປິ່ນໂລດຕົວນີ້ ມັນຈະໄດ້ແຕ່ພຽງໜ້າດຽວ ນີ້ ນີ້ເນາະ ໜຶ່ງໃນໜຶ່ງນີ້ ເພາະສະນັ້ນຄົນເຮົາມີ 26 ຄົນ ເຮົາຈະປິ່ນໜ້າດຽວ ໃສ່ປິ່ນໂລດບໍ່ໄດ້ເນາະ ກົດ Ctrl P ເພື່ອປິ່ນເບິ່ງໂລດບໍ່ໄດ້ ເພາະສະນັ້ນເຮົາຈະມາເຂົ້າຢູ່ນີ້ Finish Merge ນີ້ ປຶບ ມັນຈະມີຄຳວ່າ Print Document ມັນຈະໂຊໃຫ້ Pop up ຕົວນີ້ຂຶ້ນມາ ໜ້າຕົວນີ້ຂຶ້ນມາ ຊິປິ່ນທັງເບິດກໍເປັນຄລິກ All ຄລິກໜ້າທີ່ຈະປິ່ນກໍເປັນຄລິກຕົວນີ້ ແລະ ກຳນົດປິ່ນວ່າຊິເອົາຜູ້ທີໜຶ່ງຫາຜູ້ທີຫ້າ ກໍແມ່ນກຳນົດໃສ່ໃນນີ້ເນາະ ໜ້າເທົ່າໃດ ໜ້າທີໜຶ່ງຫາທີຫ້າ ໜ້າທີຫ້າຫາທີ 10 ກໍແລ້ວແຕ່ເນາະ ເນາະ ມາຮອດນີ້ຖືວ່າການແນະນຳກ່ຽວກັບວິທີການພິມບັດເຊີນເນາະ ໃຫ້ສະດວກສະບາຍເນາະ ກະຖືວ່າມາຮອດນີ້ຖືວ່າມີຜິດພາດການໃດຂໍໂທດຂໍອະໄພເນາະ ຖືວ່າມີຄຳແນະນຳຕື່ມໆອີກ ທີ່ມັນມີຄຳດີໆກວ່ານີ້ກະຄອມເມັນໄດ້ເນາະ ຂໍຂອບໃຈ.